ວັນນີ້ເຮົາກະຊິຊວນພີ່ນ້ອງໄປເບິ່ງໃນໝູ່ບ້ານແຫ່ງໜຶ່ງເນາະ ຄືບ້ານຄົນຊົນເຜົ່າສະຫຼາງເນາະ ຢູ່ເມືອງມົນລະພາ ແຂວງຄຳມ່ວນເຮົາເອງເນາະ. ວັນນີ້ເຮົາກະຊິຊວນພີ່ນ້ອງໄປເບິ່ງເນາະ ໃນໝູ່ບ້ານວ່າຈະເປັນແນວໃດ. ຊວນພີ່ນ້ອງໄປ ເຂົ້າໄປເບິ່ງໃນໝູ່ບ້ານຂອງຄົນກຣີເນາະ ວ່າຈະເປັນແນວໃດເນາະ. ວ້າວ ໃນໝູ່ບ້ານເຂົາເຈົ້າ ເຂົາເຈົ້າອົບພະຍົບມາແຕ່ພູແຕ່ຜາເນາະ. ວັນນີ້ເຮົາຈະຊວນພີ່ນ້ອງໄປ ເຂົ້າໄປຊົມ ໄປເບິ່ງໃນໝູ່ບ້ານເນາະ ວ່າຈະເປັນແນວໃດເນາະ. ໄປກັນເລີຍ. ໂອເຄ ໄປເບິ່ງວ່າຈະເປັນແນວໃດພີ່ນ້ອງ ໃນໝູ່ບ້ານຂອງເຂົາເຈົ້າເນາະ. ຊົນເຜົ່ານີ້ເຂົາເຈົ້າອົບພະຍົບມາແຕ່ພູແຕ່ຜາເນາະ. Oh my god! ແລະ ເຂົາເຈົ້າມາຈັດສັນຢູ່ບ້ານໜອງມະເນີນີ້ເນາະ ເມືອງບົວລະພາ ແຂວງຄຳມ່ວນເຮົາເອງເນາະ. ວ້າວ ຈະຊວນພີ່ນ້ອງໄປເບິ່ງເນາະ ວ່າຈະເປັນແນວໃດ. ປະມານນີ້ພີ່ນ້ອງ ບ້ານຂອງເຮົານີ້ ຈະຊວນພີ່ນ້ອງເບິ່ງເນາະ. ໄປກັບຜູ້ສາວ ສາວກໍງາມໆ. ປະມານນີ້ພີ່ນ້ອງ ໃນໝູ່ບ້ານຂອງເຂົາເຈົ້າ ບໍ່ມີຄົນເລີຍ. ຊົນເຜົ່າ ໂອ້ ມາໜ້ອຍ ງາມເລີຍ. ເບິ່ງມຸມນີ້ພີ່ນ້ອງ ໂອ້ ໜາວແຮງ ບໍ່ມີຄົນເລີຍ. ຄົນກະບໍ່ຮູ້ວ່າເຂົາເຈົ້າໄປໃສໝົດຫັ້ນນະ ບໍ່ເຫັນເລີຍພີ່ນ້ອງ. ຜູ້ສາວກໍໄປສາວ. ບັນຍາກາດໃນໝູ່ບ້ານພີ່ນ້ອງ ກໍປະມານນີ້ແຫຼະນະ ມີແຕ່ທຳມະຊາດດີ. ເຂດນີ້ມັນເປັນໃກ້ໆຂອງຊາຍແດນຫວຽດເນາະ. ມັນຍາມນີ້ລະມັນມີແຕ່ຢາກຝົນເນາະ ຢາກຝົນ ຟ້າກໍມີແຕ່ມືດຝົນຫັ້ນນະ. ໃນໝູ່ບ້ານ ປະມານນີ້ພີ່ນ້ອງ ໃຫ້ໄປຊວນພີ່ນ້ອງໄປ. ໝູ່ບ້ານກໍປະມານນີ້ແຫຼະພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງ ເຂົາກໍບໍ່ມີຄົນ ເພາະວ່າເຂົາເຈົ້າໄປສວນ ໄປຫາຢູ່ຫາຂອງກິນເນາະ. ນີ້ກໍຄືຊາວບ້ານເນາະ ເດົາຕອກ. ຢາກເຮັດຫຍັງແມ່ເຖົ້າ? ສານເຄິ່ງ. ວ້າວ ສານເຄິ່ງ ເຄິ່ງໆ ຫຳພຸ້ນເດ້. ແມ່ເຮັດເອງບໍ່? ວ້າວ ນີ້ພີ່ນ້ອງເອີຍ ຜູ້ຍິງກໍເຮັດໄດ້. ໂອ້ ເຮັດບໍ່ໄດ້. ຍັງກໍໄມ້ທາງ ເຮັດຮີດເຮັດຄອງ ຕໍ່ປະການຂອງພວກເຮົາ ເຮັດດອກເຮັດແກ້ວ ຫຼືວ່າຊິມີວຽກອັນອື່ນ ມັນຊິມີຫຼາຍຢູ່ນີ້ ຢູ່ມວຍນີ້. ມວຍນີ້ເຂົາເຈົ້າເອີ້ນວ່າໄມ້ພາງ. ໄມ້ພາງບໍ່? ເອີ ແປວ່າມວຍໜຶ່ງເລົ້າ ອັນກູນໜຶ່ງ ກູນໜຶ່ງຕໍ່ສາມມວຍ. Oh my god! ພວກອ້າຍຊິຈຳໜ່າຍໃຫ້ຟັງ. ອັນນີ້ກໍເຮົາເປັນເນາະ ປະຊາຊົນຊົນເຜົ່າສະຫຼາງເຮົາ. ຊົນເຜົ່າສະຫຼາງເນາະ. ເອີ ນີ້ເປັນເຮັດຮີດເນາະ. ເອີ ເຮັດຮີດເຮັດຄອງ ສອບປະການຂອງພວກເຮົາ. ບໍ່ໄດ້ຂາຍບໍ່? ຮະ? ຂາຍ ຂາຍໜ່ວຍໜຶ່ງຕໍ່ 50 ພັນ. Oh my god! ເປັນເຂົ້າ ອັນໜຶ່ງຕໍ່ຜອງ ອັນໜຶ່ງຕໍ່ເປົາ. ວ້າວ ຕໍ່ເປົາ. ເອີ ເປັນເຂົ້າ ລາວວ່າເຂົາຊື້ເປັນເງິນ ອັນໜຶ່ງ 50 ພັນກີບ. ພໍ່ເຮັດເອງບໍ່? ເອີ ເຮັດເອງເລີຍແຫຼະ. ໂອ້ ອັນນີ້ມັນຍັງບໍ່ທັນແລ້ວນີ້ ຍັງກະຕຽບ ມັນກໍຍັງ ອັນນີ້ຈະຫາເພີ່ມສີນີ້. ເອີ ອັນນີ້ຈົບແລ້ວຂ່າວ ແລ້ວມັນມີຫຼາຍຢູ່ ມີຫຼາຍ ເພິ່ນເຮັດເອງ ມີຫຼາຍ. ຮະ? ນີ້ ມີສາມອັນ ສີ່ອັນ ອັນໜຶ່ງປະ ປະຢູ່ເຮືອນພຸ້ນ. ສາມສີ່ອັນ ເອົາແຄ່ອັນໜຶ່ງຫຼາຍ. ເພິ່ນຈຳໜ່າຍຂາຍເພິ່ນວ່າ ແຕ່ທີ່ເຂົາເຈົ້າກໍຕ້ອງການຂາຍທີ່ບ່ອນທີ່ຕົ້ມເຫຼົ້າເນາະ. ເພິ່ນວ່າຈະຂາຍ ເພິ່ນວ່າອັນລະ 50 ພັນ ພີ່ນ້ອງ ບ່ອນຕົ້ມເຫຼົ້າ. ບັນຍາກາດພີ່ນ້ອງເອີຍ ໜາວແຮງ. ພີ່ນ້ອງເຮົາຜິງໄຟເນາະ. ນີ້ແມ່ປອກໜໍ່ໄມ້ ພີ່ນ້ອງ ນ້ອຍໆ ຜິງໄຟ ຍາມນີ້ລະໜາວເນາະພໍ່ເນາະ. ໜາວ. ເອີ. າກາດໜາວແຮງເນາະ. ແມ່ນ. ເປັນຊາຍແດນລາວຫວຽດເນາະ ໜາວ ມີແຕ່ຟິງໄຟພີ່ນ້ອງ ບໍ່ວ່າເຮືອນໃຜເຮືອນລາວເນາະ ຟິງໄຟ ເລີຍ. ທຸກໆເຮືອນ ນີ້ບັນຍາກາດອາບນ້ຳພີ່ນ້ອງ ໃສ່ທໍ່ ປະມານນີ້ແຫຼະພີ່ນ້ອງເອີຍ ໃນໝູ່ບ້ານຂອງຊົນຄົນສະລາງເນາະ ຢູ່ບ້ານເຂົາກຣີ ຢູ່ບ້ານສະລາງ ແຕ່ກະເຂົາເຈົ້າເອີ້ນຄົນສະລາງພີ່ນ້ອງເອີຍ. ຕອນນີ້ກະເຮົາກະຊິຊວນພີ່ນ້ອງໄປເບິ່ງອີກມຸມໜຶ່ງພີ່ນ້ອງ ວ່າຈະເປັນແນວໃດເນາະ. ເອົາ ເຮົາຊິໃຫ້ພີ່ນ້ອງເບິ່ງເນາະ ໃນໝູ່ບ້ານປະມານນີ້ພີ່ນ້ອງ ເຮືອນເຂົາເຈົ້າມີແຕ່ເຮືອນຄືດຽວ ເພາະວ່າເຮືອນເຂົາເຈົ້າຈັດສັນໃຫ້ເນາະ ຈັດສັນໃຫ້ໃນໝູ່ບ້ານນີ້ ເປັນບ້ານທີ່ລັບລຶກ ຫຼື ລັບແລເນາະ ປະມານນີ້. ນີ້ ໜາວ ເບິ່ງຜູ້ໃດກໍເຂົາເຈົ້າຟິງໄຟ. ນີ້ຄືຫົວໜ້າໃນໝູ່ບ້ານເນາະ ຫົວໜ້າໃຫຍ່ ປະມານນີ້ແຫຼະພີ່ນ້ອງ. ນີ້ເລີຍພີ່ນ້ອງເອີຍ ບໍ່ມີຄົນເລີຍ ຝົນກໍຕົກ ມືດອີກເຂດນີ້ ບ້ານທີ່ລຶກລັບທີ່ສຸດຂອງເມືອງບົວລະພາຂອງເຮົາເນາະ. ນ້ອຍຄົນທີ່ຈະໄປເຖິງເນາະ ແລະກໍນ້ອຍຄົນທີ່ຈະເຫັນບ້ານນີ້ ມັນຕິດຂອງຊາຍແດນລາວຫວຽດ. ນີ້ເລີຍພີ່ນ້ອງ ໃນໝູ່ບ້ານກະປະມານນີ້ແຫຼະ ຢູ່ໃນມຸມນີ້ເນາະ ນີ້ເຫັນບໍ່ ບໍ່ມີຄົນ ໜາວແບບນີ້. ໝາກມ່ວງກຳລັງດອກ ຖ້າຍາມໝາກສົງໄສຊ້ຳຊິກິນ. ໝູ່ບ້ານລັບທີ່ສຸດພີ່ນ້ອງ. ບັນຍາກາດໃນໝູ່ບ້ານ. ລັບທີ່ສຸດພີ່ນ້ອງ ເພິ່ນເຈົ້າກິນເຫຼົ້າ ນີ້ ລັບແລທີ່ສຸດ. ບໍ່ ຢູ່ຫົວພູນະ ແມ່ນ. ນີ້ບັນຍາກາດໃນໝູ່ບ້ານພີ່ນ້ອງ ຂອງຊົນເຜົ່າກຣີເນາະ. ອາດຈະຊວນພີ່ນ້ອງເຂົ້າໄປເບິ່ງບັນຍາກາດພີ່ນ້ອງ. ນີ້ຂອງເດັກ ເດັກນ້ອຍເຂົາເຈົ້າເຮັດຫຼິ້ນ ນີ້ສວນຜັກ. ເຮັດຫຍັງແມ່ເຖົ້າ? ເຮັດຜັກ ເພິ່ນເຮັດສວນຜັກ. ນີ້ຄືເດັກນ້ອຍເຂົາເຈົ້າເຮັດຫຼິ້ນ. ນີ້ພີ່ນ້ອງ ອັນນີ້ແຫຼະພີ່ນ້ອງ ໃນໝູ່ບ້ານ. ນີ້ ໃນໝູ່ບ້ານແຫ່ງໜຶ່ງພີ່ນ້ອງ.